ສະບາຍດີພີ່ນ້ອງ, ມື້ນີ້ເຮົາກໍມາເຮັດລວກສະບາຍນາງກັບແຈ່ວຊີຟູດອີກຕາມເຄີຍພີ່ນ້ອງ. ແຊບໆອີກແລ້ວພີ່ນ້ອງນະ, ຂອງແທ້ພີ່ນ້ອງ. ແລ້ວກໍອັນນີ້ກໍຈະເປັນແຈ່ວຊີຟູດ ແລ້ວກໍຜັກຫອມບົ່ວຫອມເປເນາະພີ່ນ້ອງເນາະ. ມາລອງກິນນຳກັນເລີຍພີ່ນ້ອງ, ຄວາມແຊບສະບາຍນາງພີ່ນ້ອງ. ໂອ້ຍ ເກືອບບໍ່ໄດ້ກິນ. ໂອ້ຍ ພີ່ນ້ອງ. ແຊບຫຼາຍພີ່ນ້ອງ, ລວກສະບາຍນາງ. ໄດ້ເລື່ອງ ໄດ້ເລື່ອງ.